ປາດໂທ້ ໂທ້ ໂທ້ ຍາວອາດລາດ ພີ່ນ້ອງເອີຍ ຍາວອາດລາດ ພະຍານາກເກົ້າຫົວ. ສຸກສະບາຍດີພີ່ນ້ອງເຮົາ ຍິນດີຕ້ອນຮັບທ່ານເຂົ້າສູ່ໂຄງການກ້າວໜ້າມະຫາຊັບ ກັບຂ້າພະເຈົ້າ ບ່າວນາມົນ ຄົນຂາຍດິນ ເຮຍໝິງ ກ້າວໜ້າມະຫາຊັບ. ເປັນໂຄງການຫົວຊຽງ 1/1 ຊຶ່ງມີເນື້ອທີ່ 11 ກວ່າເຮັກຕາ ແຕ່ວ່າພັດທະນາໄປແລ້ວ 8 ເຮັກຕາປາຍ ມີບ້ານຄົນຈຳນວນຫຼາຍ ໃກ້ກັບເຂດນິຄົມອຸດສາຫະກຳການຄ້າ 2 ກິໂລແມັດ ພີ່ນ້ອງ ຖະໜົນຫົນທາງ ນ້ຳໃນໄຟຟືນສະດວກສະບາຍ. ແບ່ງຂາຍເລີ່ມຕົ້ນ 450 ບາດ ຫາ 650 ບາດ. ໝາຍເຫດ ດິນໂຄງການກ້າວໜ້າມະຫາຊັບ ມີທັງໝົດໃນຂົງເຂດນີ້ມີເກົ້າໂຄງການ ໃຫ້ທ່ານເລືອກຊື້ຕາມໃຈ ເລືອກຈ່າຍຕາມວົງເງິນ. ສ່ວນເຫຼືອຜ່ອນຍາວໆນຳກັນໄປເຖິງ 24 ເດືອນ ຈ່າຍສົດຮັບສ່ວນລົດ 5% ແລະ ຂອງແຖມໃຫ້ເລືອກອີກໜຶ່ງລາຍການ. ໄປເບິ່ງນຳກັນເລີຍພີ່ນ້ອງເຮົາ. ສະບາຍດີພີ່ນ້ອງເຮົາ ພົບກັບຂ້າພະເຈົ້າ ບ່າວນາມົນ ຄົນຂາຍດິນ ເຮຍໝິງ ກ້າວໜ້າມະຫາຊັບ ກັບເຖົ້າແກ່ຈັນ ພັນລ້ານ ກ້າວໜ້າມະຫາຊັບ. ສຳລັບມື້ນີ້ ມີພາລະກິດຕາກແດດຟຣີພີ່ນ້ອງເຮົາ ໃນການຣີວິວທາງເຂົ້າບ້ານທ່ານາກ ຕາມຄຳຂໍຂອງພະອາຈານໃຫຍ່ຢູ່ທາງວັດປ່າບ້ານທ່ານາກ ເພິ່ນວ່າເຮັດວິດີໂອນຳທາງເຂົ້າມາຫາວັດບ້ານທ່ານາກ ໃຫ້ອອກຕົນຍາດໂຍມຜູ້ທີ່ເພິ່ນຢາກມາຫຼິ້ນມາທ່ຽວ ຢາກມາເປັນເຈົ້າມູນສັດທາໃນການສ້າງວັດວາອາລາມ ເປັນຕົ້ນ ການສ້າງອາລາມໃຫຍ່ ເພື່ອຕ້ອນຮັບພໍ່ອອກຍາດໂຍມເນາະ ທີ່ມາຈັກຫັນສັນເພນ ທຳບຸນຕັກບາດ ອັນທີໜຶ່ງ. ອັນທີສອງມາ ແມ່ນຜູ້ທີ່ມີຈິດໃຈໃສສັດທາ ຢາກປະກອບສ່ວນໃນການສ້າງພະຍານາກໃຫຍ່ເກົ້າຫົວພຸ້ນໃດ໋ພີ່ນ້ອງເຮົາ. ຊິພາໄປເບິ່ງນຳກັນເດີ ບ້ານທ່ານາກ ບ້ານຂອງພໍ່ຄ້ານັ້ນເອງ. ມື້ນີ້ສຽງແຕກແດ່ໜ້ອຍໜຶ່ງ ເປັນຫວັດເດີພີ່ນ້ອງເດີ ບໍ່ວ່າກັນ. ໄປເບິ່ງນຳກັນ ບ້ານທ່ານາກ ເປັນຫຍັງຈັ່ງວ່າບ້ານທ່ານາກ. ລົງລົດມາກະບໍ່ລໍຊ້າ ເຖົ້າແກ່ຈັນເພິ່ນກະຈັດສັນໃຫ້ ໃນການປະກອບໂດຣນ ກຽມບິນຖ່າຍພາບມຸມສູງ ເຂົ້າໄປຫາດິນ ເຂົ້າໄປຫາວັດເນາະ ບ້ານທ່ານາກ. ອັນນີ້ແມ່ນທາງເຂົ້າບ້ານທ່ານາກເນາະ ມາຈາກເສັ້ນທາງ 13 ໃຕ້ເດີພີ່ນ້ອງເຮົາເດີ. ຜູ້ໃດທີ່ເດີນທາງມາທາງແດ່ວົງວຽນດອນໜູນ ຮອດກິໂລຫຼັກທີ 22 ຂອງເສັ້ນທາງ 13 ໃຕ້ ສັງເກດຊ້າຍມືເດີ ຊິມີປ້າຍເຂົ້າບ້ານທ່ານາກ ຫຼືວ່າບ້ານພັກຫຼັກ 21 ແວະຊ້າຍເຂົ້າມາໂລດພີ່ນ້ອງເຮົາ. ເປັນຫົນທາງຢາງໝົດພີ່ນ້ອງ ເປັນທາງຢາງໝົດ ເຂົ້າໄປເປັນທາງແດງຈົນຮອດບ້ານທ່ານາກພຸ້ນແຫຼະ. ເອົາ ເຂົ້າໄປນຳກັນບັດນີ້ນະ ຄ່ອຍໄປຄ່ອຍມາ ໄປຊ້າໄດ້ພວງມາໄລ ໄປໄວໄດ້ພວງດອກໄມ້ເດີພີ່ນ້ອງເດີ ໄປ. ຕອນນີ້ເຮົາກໍບິນໂດຣນຢູ່ພາບມຸມສູງເນາະ ແລ້ວກໍໃຫ້ໂດຣນມັນນຳລົດເຂົ້າມາຄັນສີຟ້າເນາະ. ໂຕນີ້ເປັນພາບໃນລົດ ຖະໜົນຫົນທາງກໍຈະເປັນແນວນີ້ເນາະ ເປັນທາງດັ້ງເດີມຂອງຊາວບ້ານທ່ານາກ ຮັກສາວັດທະນະທຳອັນບູຮານແຕ່ເກົ່າແຕ່ແກ່ ແຕ່ພໍ່ມາແມ່ເຮົາເນາະ ວ່າຫົນທາງແດງພີ່ນ້ອງເຮົາ ເປັນມໍລະດົກຂອງບູຮຳບູຮານຕະການມາແຕ່ພໍ່ຕູ້ແມ່ຕາ. ໄປ ລ້ຽວເຂົ້າມາເລີຍ ໃຫ້ໂດຣນນຳມາຕາມຫຼັງ. ໂດຣນບິນມາໄດ້ປະມານກິໂລປາຍແລ້ວແຫຼະ. ກໍຈະມີໜອງສະໃຫຍ່ໆ ໜອງລວມບ້ານພີ່ນ້ອງເຮົາເນາະ. ໜອງສະໃຫຍ່ນີ້ສັງເກດໄປເລີຍ ທາງເຂົ້າວັດປ່ານີ້ ນຳກັນເຂົ້າມາ ຄ່ອຍໄປຄ່ອຍມາພີ່ນ້ອງເຮົາ. ໄປ ຢູ່ນີ້ບໍ່ມີສູງຮອດ 30 ແມັດຕິບໍ່ ໄມ້. ເຫັນບໍ່? ໂຕນີ້ເປັນບ້ານຈັດສັນໃໝ່ຢູ່ຊອຍ 3 ຊອຍ 4 ສ່ວນຫຼາຍຈະເປັນຄົນທາງຕ່າງແຂວງພັດຖິ່ນມາຢູ່ນຳກັນ ແລ້ວກໍວັດຂອງເຮົາກໍຢູ່ທາງໜ້ານີ້ແຫຼະ ພີ່ນ້ອງເຮົາເນາະ. ໂອ້ ນີ້ຖືວ່າແຕ່ລະຄົນກໍໜ້າຈະແຍກຍ້າຍກັນໄປວຽກໄປການໝົດແລ້ວ. ນີ້ ເຫັນບໍ່? ໜອງສະໃຫຍ່ຢູ່ທາງໜ້າ ພີ່ນ້ອງເຮົາ ໜອງສະໃຫຍ່ຢູ່ທາງໜ້າຫັ້ນ ເປັນບ່ອນພະຍານາກຊິເຫຼືອຂຶ້ນມາ. ນີ້ ພະຍານາກຊິຂຶ້ນມາແລ້ວ ພະຍານາກເຈັດຫົວ ເກົ້າຫົວ. ເຫັນບໍ່? ໂອ້ຍ ຫາງພະຍານາກ ພີ່ນ້ອງເຮົາ ວ້າວ ຍິ່ງໃຫຍ່ອະລັງການພຸ້ນເລີຍ ໄປເດີ່ນວັດເລີຍ. ນີ້ ເຫັນບໍ່? ພະຍານາກ ພີ່ນ້ອງເຮົານະ ເກົ້າຫົວບໍ່ ຫຼື ເຈັດຫົວ ໄປນັບນຳກັນໂລດ. ຜູ້ໃດທີ່ຢາກມີຊື່ມີສຽງ ຢາກເປັນເຈົ້າໃຫຍ່ນາຍໃຫຍ່ ມາເປັນສັດທາສ້າງທ່ານາກ ສ້າງນາກນຳກັນພີ່ນ້ອງ. ແລ້ວກໍມີອາຮາມເດີ ທີ່ຈະເຮັດໄວ້ຕ້ອນຮັບແຂກໃກ້ແຂກໄກ ຜູ້ທີ່ມີຈິດໃຈໃສສັດທາພຸດທະສາສະໜາເນາະ ມາເປັນເຈົ້າມູນສັດທານຳກັນ. ນີ້ກຳລັງສ້າງງາມໆເລີຍ ບັນຍາກາດດີມິດຈີລີ ໄດ້ຍິນແຕ່ສຽງແມງອີກັບຈັກຈັ່ນ ພີ່ນ້ອງເຮົາ ໄປ. ນີ້ກໍຈະເປັນບັນຍາກາດພາບມຸມສູງທີ່ບິນຢູ່ເໜືອໜ້າດິນຢູ່ປະມານ 30 ແມັດ ເພື່ອໃຫ້ພີ່ນ້ອງໄດ້ຊົມບັນຍາກາດ ທັງຜູ້ຢູ່ໃກ້ ຜູ້ຢູ່ໄກ ຜູ້ຢູ່ນອກ ຜູ້ຢູ່ໃນ ຕ່າງປະເທດແດນໄກ ອາເມລິກາພຸ້ນ ຢູ່ໄທພຸ້ນກໍດີ ໄດ້ເຫັນພາບບັນຍາກາດຂອງການສ້າງພະຍານາກໃຫຍ່ທີ່ວັດປ່າບ້ານທ່ານາກ ສາມັກຄີວັດປ່າ. ພະຍານາກໃຫຍ່ທີ່ມີເຖິງເກົ້າຫົວ. ຈາກດອນປ່າໄມ້ໂຄກ ໄມ້ຈິກ ໄມ້ຮັງ ດອນຈັກກະຈັ່ນເນາະ ຈາກການຂຸດດິນບໍ່ໃຫຍ່ໆ ເພື່ອເອົາໄປຂາຍ ວ່າຈະເຮັດເປັນທາງຢາງວ່າຊັ້ນ ພີ່ນ້ອງເຮົາ. ຫຼາຍຟ້າຫຼາຍປີມາຮອດທຸກວັນນີ້ ທາງຢາງກໍບໍ່ທັນມີຄືເກົ່າ. ເລີຍພີ່ນ້ອງບ້ານເຮົາກໍເລີຍຕັ້ງວັດວາອາຮາມໃສ່ ໃຫ້ເປັນບ່ອນພັກຜ່ອນສາມັກຄີຂອງຊາວພຸດທະສາສະໜາຊະ ມັນຈັ່ງຊິບໍ່ຍາກຍາດກັນເມື່ອໜ້າວ່າຊັ້ນ. ເອົາ ນີ້ກໍຖືວ່າການກໍ່ສ້າງ ການເຕົ້າໂຮມສາມັກຄີ ປັດຈຸປັດໄຈ ຜູ້ລະເລັກຜູ້ລະໜ້ອຍເນາະ ອອກຊ່ອຍກັນ. ບາງຄົນກໍໄດ້ປູນໂຕນໜຶ່ງ ຫີນໂລດໜຶ່ງ ຊາຍໂລດໜຶ່ງ ຈັ່ງຊີ້. ບາງຄົນກໍໄດ້ເຫຼັກ ບາງຄົນກໍໄດ້ເປັນປັດໄຈ ບໍລິຈາກມາຜູ້ 5 ຜູ້ 10 ຫຍິບຕໍ່ໃສ່ກັນມາຈົນປັ້ນເປັນພະຍານາກອົງບັກໃຫຍ່ ໃກ້ຈະສຳເລັດແລ້ວ. ທ່ານໃດທີ່ວ່າຢາກມີຊື່ມີສຽງກັບຊາວບ້ານທ່ານາກ ເມືອງໄຊທານີ ນະຄອນຫຼວງຂອງພວກເຮົາເນາະ ກໍເຊີນຊວນກັນເຂົ້າມາຢ້ຽມຊົມເບິ່ງໄດ້. ນອກຈາກບັນຍາກາດຂອງການສ້າງພະຍານາກແລ້ວ ຍັງມີການສ້າງອາຮາມໃຫຍ່ໄວ້ເປັນບ່ອນຕ້ອນຮັບຄູບາອາຈານ ຫຼື ຊາວພຸດທະສາສະໜາທັງຫຼາຍ ທີ່ເພິ່ນສະແຫວງຫາບຸນສ້າງກຸສົນໃສ່ກັບພຸດທະສາສະໜາເນາະ. ການສ້າງວັດວາອາຮາມ ການສ້າງອາຮາມໃຫຍ່ອັນນີ້ ໄວ້ໃຫ້ເປັນບ່ອນສາມັກຄີ ຟັງເທດຟັງທຳນຳກັນ ເພິ່ນໃດພີ່ນ້ອງເອີຍ. ໃຫຍ່ສ່ຳໃດກໍເບິ່ງນຳກັນນີ້ແຫຼະນີ້ ທັງໃຫຍ່ທັງກວ້າງ ໂອ້ຍ ສະອອນ ໃນເນື້ອທີ່ເກືອບ 6 ເຮັກຕາພີ່ນ້ອງ. ໜອງປາ ໜອງບັກໃຫຍ່ ນ້ຳໄຫຼໄຟສະຫວ່າງ ຫົນທາງດີພຸ້ນນະ. ເບິ່ງບ້ານຄົນຕັ້ງແຕ່ກີ້ 300-400 ຫຼັງຄາເຮືອນ ດຽວນີ້ເປັນພັນພີ່ນ້ອງເອີຍ ຈື່ກັນຈົນບໍ່ໄດ້. ຂອບໃຈເດີພີ່ນ້ອງເດີ. ສະບາຍດີພີ່ນ້ອງ ເປີດຈັບຈອງດິນຈັດສັນງາມໆ ເງື່ອນໄຂດີ ມີຫຼາຍແບບ ຫຼາຍລາຄາ ຫຼາຍໂປຣໂມຊັນ ຫຼາຍຂະໜາດ ມີທັງໜອງປາໃຫ້ເລືອກພີ່ນ້ອງ ປ່ອຍປານ້ອຍໃຫ້ພ້ອມ ໃກ້ກັບຕະຫຼາດສົດບ້ານດອນໄຮ່ເດີພີ່ນ້ອງເດີ. ຈອງມື້ນີ້ຈ່າຍເລີ່ມຕົ້ນ 1 ລ້ານກີບ ຫຼື ຕອນລະ 50 ລ້ານກີບ.